ຄະນະຜູ້ແທນແຂວງກາເມົາ ສາທາລະນະລັດສັງຄົມນິຍົມຫວຽດນາມ ຢ້ຽມຢາມໂຄງການລ້ຽງກຸ້ງ ແລະ ສະຖານທີ່ທ່ອງທ່ຽວຂອງແຂວງຄຳມ່ວນ ໃນໂອກາດທີ່ເດີນທາງເຄື່ອນໄຫວຢ້ຽມຢາມອວຍພອນການນຳແຂວງໃນໂອກາດປີໃໝ່ລາວ. ວັນທີ 30 ມີນາ 2025 ຄະນະຜູ້ແທນແຂວງກາເມົາ ນຳໂດຍທ່ານ ໂຮ ຈຸງຫວຽດ ຫົວໜ້າໂຄສະນາສຶກສາ ແລະ ຂົນຂວາຍພັກແຂວງ ໄດ້ເຄື່ອນໄຫວຢ້ຽມຢາມໂຄງການລ້ຽງກຸ້ງຢູ່ທີ່ບ້ານໜອງປິງ ເມືອງຍົມມະລາດ ແຂວງຄຳມ່ວນ ໃຫ້ກຽດພາທາງໂດຍ ປະລິນຍາເອກ ແກ້ວອຸດອນ ບຸດສິງຄອນ ຮອງເຈົ້າແຂວງຄຳມ່ວນ ໂດຍມີພາກສ່ວນຂະແໜງການຂອງແຂວງ, ການນຳເມືອງ, ອົງການປົກຄອງບ້ານກ່ຽວຂ້ອງໃຫ້ການຕ້ອນຮັບ. ໂຄງການປູກເຂົ້າປະສົມປະສານກັບການລ້ຽງກຸ້ງນ້ຳຈືດ ທີ່ໄດ້ຮັບການຊ່ວຍເຫຼືອລ້າຈາກແຂວງກາເມົາ ໃນມູນຄ່າ 3.4 ຕື້ດົງ, ເຊິ່ງໂຄງການດັ່ງກ່າວຈັດຕັ້ງປະຕິບັດຢູ່ສອງຈຸດຄື ບ້ານໜອງປິງ ເມືອງຍົມມະລາດ ແລະ ບ້ານສອງເໜືອງ ເມືອງໜອງບົກ ໃນເນື້ອທີ່ 20 ເຮັກຕາ, 10 ເຮັກຕາຕໍ່ຈຸດ, ໄລຍະເວລາປະຕິບັດໂຄງການ 16 ເດືອນ, ເລີ່ມແຕ່ເດືອນມີນາ 2024 ຫາມິຖຸນາ 2025. ຄວາມຄືບໜ້າຜົນການທົດລອງຕົວຈິງໃນລະດູການທີ 1 ສຳລັບເມືອງຍົມມະລາດ ເນື້ອທີ່ 10 ເຮັກຕາ ມີ 11 ໄຮ່ນາ, ຄອງຍາວ 4,077 ແມັດ, ຜົນຜະລິດກຸ້ງ 501 ກິໂລຕໍ່ 10 ເຮັກຕາ, ສະເລ່ຍ 48 ກິໂລຕໍ່ເຮັກຕາ. ສຳລັບລະດູການທີ 2 ພວມດຳເນີນການຈັດຕັ້ງປະຕິບັດ. ຈາກນັ້ນ, ຄະນະດັ່ງກ່າວຍັງໄດ້ສືບຕໍ່ຢ້ຽມຊົມສະຖານທີ່ເຂດລຸ່ມເຮືອນຈັກຂອງບໍລິສັດໄຟຟ້ານ້ຳເທີນ 2 ແລະ ແຫຼ່ງທ່ອງທ່ຽວຖ້ຳນາງແອ່ນ ທ່າຝຣັ່ງ ວັງສີຄາມ. ທັງສອງສະຖານທີ່ແມ່ນເປັນແຫຼ່ງທ່ອງທ່ຽວທາງທຳມະຊາດທີ່ສວຍງາມ, ໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໂອກາດນີ້, ຄະນະຜູ້ແທນຍັງຈະໄດ້ສືບຕໍ່ເດີນທາງໄປຢ້ຽມຢາມໂຄງການລ້ຽງກຸ້ງຢູ່ບ້ານສອງເໜືອງ ແລະ ສະຖານທີ່ເຂດອະນຸສອນສະຖານປະທານໂຮຈິມິນ ທີ່ບ້ານຊຽງຫວາງ ເມືອງໜອງບົກ ເພື່ອກາບໄຫວ້ສັກກາລະບູຊາຢູ່ທີ່ຫໍໄຫວ້ຂອງປະທານໂຮຈິມິນ ເພື່ອສະແດງຄວາມເຄົາລົບ ແລະ ຮູ້ບຸນຄຸນ ຄຸນງາມຄວາມດີຢ່າງເປັນອັນປະເສີດຂອງປະທານໄວ້ໃນດວງໃຈຕະຫຼອດກາລະນານ.